ຄ່ອຍຫຼາຍປານໃດ ດຽວເຮົາຊິໄປເກັບຢູ່ດົງອີກເນາະ. ນ້ອງອອດກະອາບນ້ຳແລ້ວແລ້ວເນາະ ປ່ຽນເຄື່ອງ. ເຮົາມາແຕ່ເຮັດວຽກເມື່ອຍໆ ເຮົາກໍມາອາບນ້ຳເນາະ ເຢັນເນາະ ແລ້ວກໍມີແຮງເນາະ ອາບນ້ຳຫ້ວຍເນາະ ນ້ຳຈາກທຳມະຊາດເນາະ. ແບບວ່າຫຼາຍຄົນເຫັນ ຫຼາຍຄົນກໍຖາມມາ ມີປີງຢູ່ບໍ່ນ້ອງອອນ? ປີງຫັ້ນມີເນາະ ແບບວ່າຄັນມີຄວາຍ ມີອີ່ຫຍັງລົງແມບຫັ້ນມີປີງເນາະ ປີງກໍຫຼາຍໆເນາະທຸກຄົນເນາະ. ປີງກໍປີງໂຕບັກໃຫຍ່ໆ ແມ່ນແຫຼະຫັ້ນທຸກຄົນ. ຄັນແບບວ່າ ຄັນບໍ່ມີຄວາຍ ຫຼືວ່າບໍ່ມີເດັກນ້ອຍອີ່ຫຍັງຫັ້ນມາລົງອາບຫັ້ນ ກໍບໍ່ມີເນາະ ແບບວ່າມັນມາ ປີງຫັ້ນມັນມາຈາກນ້ຳຂຸ່ນນີ້ນະ ຄັນນ້ຳມັນຂຸ່ນນະມັນມາເນາະທຸກຄົນເນາະ. ເຫັນຫຼາຍຄົນກໍຄອມເມັນວ່າ ລະວັງປີງເດີນ້ອງອອນເດີ ຈັ່ງຊັ້ນຈັ່ງຊີ້ເນາະ. ຄັນແບບວ່າ ຄັນບໍ່ມີເດັກນ້ອຍອາບ ຫຼືວ່າບໍ່ມີຄວາຍມີງົວລົງ ກໍບໍ່ມີເນາະທຸກຄົນເນາະ. ຄັນມີ ຄືວ່າຊ່ວງເວລານ້ອງອອນລົງອາບນີ້ ສ່ວນຫຼາຍນ້ອງໄປອາບຄົນດຽວເນາະ ຄົນດຽວກໍບໍ່ຄ່ອຍມີໃຜມາກວນນ້ຳ ນ້ຳມັນບໍ່ຂຸ່ນ ມັນກໍບໍ່ຄ່ອຍມີປີງເນາະທຸກຄົນເນາະ. ແບບວ່າ ສົມມຸດວ່າເຫັນຫຼາຍຄົນກໍຖາມນ້ອງອອນ ຢາກມາຫຼິ້ນມາທ່ຽວກໍໄດ້ເນາະ ຊິເປັນຫຍັງ ມາຫຼິ້ນມາທ່ຽວໄດ້ເນາະ. ສ່ວນຫຼາຍນ້ອງອອນກໍຢູ່ຕາມປ່າດົງເນາະ ຄລິບນ້ອງອອນສ່ວນຫຼາຍເຮັດຢູ່ຕາມປ່າດົງ. ສ່ວນຫຼາຍນ້ອງອອນຢູ່ປ່າດົງພົງໄພເນາະ ບໍ່ໄດ້ຄ່ອຍເຂົ້າໃນເມືອງຄືຄົນອື່ນໆເຂົາເນາະ. ຊ່ວງນີ້ກໍຝົນຕົກແຮງໆເນາະທຸກຄົນເນາະ ນ້ຳກໍເລີ່ມເຢັນເນາະທຸກຄົນເນາະ. ເຢັນແທ້ເຢັນວ່າເນາະ. ກໍຂອບໃຈທຸກຄົນຫຼາຍໆເດີ ທີ່ເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເນາະ. ຂອບອົກຂອບໃຈຫຼາຍໆ. ບັນຍາກາດກໍປະມານນີ້ແຫຼະເນາະ ຢູ່ຕາມປ່າກາງທຳມະຊາດເນາະ ອາບນ້ຳຕາມປ່າ ຫ້ວຍນ້ຳລຳທານນ້ອຍໆເນາະ ບໍ່ໃຫຍ່ເນາະ. ຄືນ້ຳເຊນ້ອງອອນກໍບໍ່ຄ່ອຍລົງປານໃດ ເພາະວ່າຢ້ານເນາະ ມັນໃຫຍ່ໂພດນ້ຳເຊເນາະ. ເຮົາມາອາບນ້ຳຫ້ວຍ ມັນເປັນຫ້ວຍນ້ອຍໆເນາະ ນ້ຳປະມານພຽງຫົວເຂົ່າ ເຮົາກໍສາມາດອາບໄດ້. ແບບວ່ານ້ຳຫ້ວຍນີ້ມັນຊິສະອາດກວ່ານ້ຳເຊເນາະ ນ້ຳເຊນີ້ມັນຊິເປື້ອນກວ່າເນາະ. ສ່ວນຫຼາຍນ້ອງອອນຊິເລືອກອາບນ້ຳຫ້ວຍຫຼາຍກວ່າເນາະ ນ້ຳຫ້ວຍມັນຊິສະອາດສະອ້າງເນາະ ສາມາດກິນດື່ມໄດ້ເນາະ ນ້ຳຫ້ວຍເນາະ. ມັນອອກຈາກກົກໄມ້ເນາະ ແບບວ່າຕົ້ນກຳເນີດມັນແມ່ນມາຈາກກົກໄມ້ເນາະທຸກຄົນເນາະ. ເຮົາກໍຝາກທຸກຄົນເຂົ້າມາໃຫ້ກຳລັງໃຈແດ່ເດີທຸກຄົນ. ອາບນ້ຳຍາວໄປເນາະ ອາບໄປເລື້ອຍໆເນາະ ຈົນກວ່າຊິແລ້ວເນາະ ຖູຂີ້ຂອກຂີ້ໄຄ ຖູຫຼອກຖູຫຼັງ ວ່າກັນໄປວ່າຊັ້ນເນາະ. ນ້ຳກະແບບວ່າ ຄືທຸກຄົນເຫັນໃນຄລິບແຫຼະ ນ້ຳກະສະອາດດີເນາະ ບໍ່ໄດ້ເປິເປື້ອນອີ່ຫຍັງເນາະ. ສ່ວນຫຼາຍກະຄັນຊິມີແບບວ່າເຄມີນີ້ກະຈັກໜ້ອຍ ຄືພວກຢາຂ້າຫຍ້າອີ່ຫຍັງເຂົາສີດ ມັນໄຫຼໃສ່ ແຕ່ວ່າມັນກະຊິໄດ້ໄປແຕ່ດົນແຫຼະເນາະ ມັນກະບໍ່ໄຫຼດອກຕອນນີ້ເນາະ. ຊ່ວງເວລາຝົນຕົກອີ່ຫຍັງ ນ້ຳໃນນັ້ນມັນຊິເປື້ອນເນາະທຸກຄົນເນາະ. ນ້ອງອອນກໍຢາກເປັນຫວັດແດ່ຈັກໜ້ອຍ ກໍຂໍໂທດຂໍອະໄພນຳທຸກຄົນຫຼາຍໆເດີ ສຽງອາດຊິບໍ່ຊັດເຈນເນາະທຸກຄົນ. ມື້ນີ້ກໍຝົນກໍເລີ່ມຕົກເນາະ ເພາະວ່າສຽງອາດຊິບໍ່ງຽບປານໃດ ກໍຂໍໂທດນຳ FC ຫຼາຍໆເດີ. ພາທຸກຄົນມາອາບນ້ຳຫ້ວຍນ້ຳຮູເນາະ. ຊາວຊົນນະບົດເຮົາກໍປະມານນີ້ນະ ອາບນ້ຳຫ້ວຍ ກິນນ້ຳຫ້ວຍເນາະ. ເຫັນຫຼາຍຄົນກໍຖາມ ນ້ອງອອນຄືຫຸ່ນດີແທ້. ໂອ້ ບໍ່ໄດ້ດີຫຍັງດອກເນາະ ຈ່ອຍຜອມຫອມແຫ້ງເນາະ. ຄົນຊົນນະບົດບ້ານນອກບ້ານນາ ເຮັດແຕ່ວຽກແຕ່ງານ ຂອງກິນດີໆກໍບໍ່ມີເນາະ ກິນໄປຈັ່ງຊັ້ນຈັ່ງຊີ້ເນາະ ກິນໄປ ກິນແຕ່ແຈ່ວປາແດກເນາະ ກໍເລີຍຫຸ່ນດີ. ຫຼາຍຄົນຖາມມາເນາະ ກໍຂອບໃຈທຸກຄົນຫຼາຍໆເດີ. ຈັກໜ້ອຍຫຼາຍຄົນຖາມມາ ເຂົາເຈົ້າຊິຖາມໃຜອີກຖາມເນາະ ນ້ອງອອນຖາມເອງເດີທຸກຄົນເດີ. ໄປອາບນ້ຳຍາວໄປ ມາເລີອາບນ້ຳນຳກັນເລີທຸກຄົນເດີ. ອາບນ້ຳຫ້ວຍ ກິນນ້ຳຫ້ວຍ ໃຊ້ນ້ຳຫ້ວຍເນາະ ວິຖີຊີວິດຂອງຊາວລາວເຮົາເນາະ ຊາວລາວອາບນ້ຳຫ້ວຍ ອາບນ້ຳຫ້ວຍແຕ່ເກີດມາເນາະ. ຜິວພັນກະບໍ່ຂາວປານໃດ ສ່ຳກາງ ເປັນຄົນຜິວເຫຼືອງຈັກໜ້ອຍເນາະ. ອາບນ້ຳຫ້ວຍ ອາບເພື່ອຊິແລ້ວເນາະ ແບບວ່າເຮົາມາເມື່ອຍໆ ເຮົາອາບດົນໆແດ່ ເພາະວ່າມັນເຢັນເນາະ ເຮັດວຽກເມື່ອຍກໍຕ້ອງອາບນ້ຳດົນໆ ເພື່ອໃຫ້ມັນມີກຳລັງໃຈເຮັດ ອາບນ້ຳສະສາງຕົວເອງໃຫ້ມັນຫຼອນໆ ຖູຫັ້ນຖູນີ້ ເປັນຜູ້ຍ່າຜູ້ຍິງອາບນ້ຳດົນ.